ຊີວິດຂອງເຮົາເນາະ ແບບຮຽນຢູ່ໃນບ້ານເຮົາກໍຄືບໍ່ມີຄອມພິວເຕີເລີຍເນາະ. ບໍ່ຮູ້ວ່າບ້ານເຮົາພັດທະນາບໍ່ ຫຼືຈັ່ງໃດນະ ບໍ່ມີຄອມພິວເຕີອະ ຕອນຮຽນນະ. ຄືຢູ່ໃນໂຮງຮຽນຕອນນີ້ປີ 2025 ບ້ານບ່າວຕົ້ນຍັງບໍ່ມີເດ້ຄອມພິວເຕີ. ຍັງບໍ່ມີ ເນາະ ຍັງບໍ່ມີ. ຄືເຫັນເພິ່ນຜູ້ຫຼັກຜູ້ໃຫຍ່ເພິ່ນໄປແຈກມື້ວານ ຜູ້ຫຼັກຜູ້ໃຫຍ່ເພິ່ນຢູ່ໃນລາວແດ່ ແລ້ວກະພີ່ນ້ອງທາງຝັ່ງໄທແດ່ ເປັນກຸ່ມໄປແຈກນະ ຄອມພິວເຕີ 20 ກວ່າໜ່ວຍ. ອໍ ໄປແຈກໃນໂຮງຮຽນ. ກາບສະຫວັດດີຄັບຜົມ ສະຫວັດດີ ສະບາຍດີອ້າຍຍອດ ສະບາຍດີອ້າຍຕົ້ນ. ສະບາຍດີ ສະບາຍດີຄັບຜົມ ສະບາຍດີຄັບ ສະບາຍດີຄັບ FC ບ່າວຕົ້ນມາສູ່ທຸກຄົນ ສະບາຍດີຄັບ FC ບ່າວສະໝາຍເນາະ. ມື້ນີ້ກໍມານັ່ງຢູ່ໃນສວນ ມື້ນີ້ວັນອາທິດທຸກຄົນເອີຍ ບ່າວສະໝາຍເພິ່ນບໍ່ໄດ້ເຮັດງານເນາະ ອາທິດນີ້ເນາະ. ບໍ່ໄດ້ເຮັດອ້າຍ. ເສົາອາທິດບໍ່ໄດ້ເຮັດບໍ່? ຢຸດ ຢຸດເສົາອາທິດຢູ່ແລ້ວ. ຢຸດເສົາອາທິດ. ແມ່ນ. ໂອ້ ດີເນາະ. ແຕ່ໄດ້ເງິນເດືອນຄືເກົ່າບໍ່? ໄດ້ບໍ່ ໄດ້ບໍ່? ໄດ້ເງິນເດືອນຄືເກົ່າ. ໂອ້ ດີວ່ະ. ດີ ດີ ດີ. ຄືອ້າຍນີ້ເຮັດ ບໍ່ມີວັນເສົາອາທິດເດ້ ບໍ່ມີວັນພະວັນເຈົ້າເດ້. ບໍ່. ເຮັດງານຕະຫຼອດ ແຕ່ວ່າເລີກໄວ. ມີຂໍ້ດີຕົງເລີກໄວ. ມີແຕ່ເລີກໄວ. ແມ່ນ ເລີກໄວ. ຄືບ່າວສະໝາຍນີ້ແບບວ່າເຮັດ ອາທິດໜຶ່ງເຮັດງານ 5 ວັນເນາະ. ແມ່ນ. ເດືອນໜຶ່ງກໍທຳງານ 22 ວັນ. ເດືອນໜຶ່ງທຳງານ 22 ວັນ. ແມ່ນ. ເດືອນໜຶ່ງເທົ່າໃດນະ? ໄດ້ກີ່ໝື່ນເດືອນໜຶ່ງ? 12,000. ບໍ່. 12,000. 12,000 ບາດ. ກໍວັນລະ 400 ຢຸດເສົາອາທິດ. ຢຸດເສົາອາທິດ. ມັນເກືອບ ມັນສະເລ່ຍວັນເທົ່າໃດບາດ? ກໍ 400 ບາດ. ທຳທຸກມື້ ເຂົາໄລ່ໃຫ້ຢູ່ແລ້ວ ເສົາອາທິດກໍ 400 ບາດ. ເສົາອາທິດກໍຄືໄລ່ໃຫ້ເລີຍ. 400 ບາດ. ຢຸດ ເດືອນ 12,000 ເດືອນໜຶ່ງມີ 30 ວັນ ສະເລ່ຍກໍເດືອນລະ 12,000. ເຂົ້າໃຈ ເດືອນລະ 12,000 ອະ ຄືທຳງານໄມ່ຄົບໄງ ຖ້າສົມມຸດວ່າ ຖ້າທຳ ກໍເອົາ 22 ມາຄູນ 12,000 ບາດນີ້ ມາຫານ 12,000. ໂອ້ ກໍຈະຮູ້ວ່າ ກໍຖືວ່າກໍເກີນ 500 ເນາະ. ແມ່ນໆໆ ເກີນ 500 ເກີນ. ກໍຄືສະເລ່ຍແລ້ວ ຄືແບບທຳງານແບບລາຊະການກໍວ່າໄດ້ນະ ຢຸດເສົາອາທິດ. ທຳງານຄ້າຍໆແບບວ່າ ຄືລາຊະການນີ້ເນາະ. ແມ່ນ ແມ່ນ. ຄັນເວົ້າບ້ານເຮົາກໍຄືພະນັກງານເນາະ. ຄືພະນັກງານບ້ານເຮົາ. ອໍ ທຳງານຕັ້ງແຕ່ວັນຈັນຮອດເຖິງສຸກ ເສົານີ້ມັນບໍ່ໄດ້ເຮັດເນາະ. ຢຸດເສົາອາທິດຢູ່ແລ້ວ. ຢຸດເສົາອາທິດ. ໂຮງງານເພິ່ນຢຸດບໍ່ ຫຼືເພິ່ນໃຫ້ຢຸດ? ໂຮງງານເພິ່ນຢຸດ. ອໍ ກໍຄືມື້ອື່ນນີ້ກໍບໍ່ໄດ້ເຮັດອີກເດ້ນີ້. ເອີ ວັນຢຸດອີກມື້ນີ້. ຢຸດອີກ. ວັນຢຸດ ຢຸດ ວັນຢຸດຍາວເນາະ. ວັນຈັນ ວັນອັງຄານພຸ້ນຢຸດ. ອໍ ແຕ່ຍັງໄດ້ຄືເກົ່າອີກແລ້ວ. ດີເນາະ. ໂອ້ ຄືແບບ ບ່າວຕົ້ນນີ້ແບບວ່າ ຄິດມາແລ້ວກໍແບບວ່າ ຄືນ້ອຍໃຈຕົວເອງຢູ່ນະ. ນ້ອຍໃຈຫຍັງອີກບັດນີ້? ເປັນຫຍັງຄືບໍ່ມີວັນຢຸດ? ເອົ້າ ມັນກໍແລ້ວແຕ່ໜ້າງານເຮົາເດ້. ຢາກຢຸດຄືໝູ່ຫັ້ນນະ ຢາກມີວັນຢຸດຍາວແບບນີ້ນະ. ຍັງບໍ່ເຄີຍເຫັນ ຍັງບໍ່ເຄີຍເຈີຈັກເທື່ອ. ບໍ່ ໜຶ່ງຄືບ່າວຕົ້ນມີສິດເປັນໂປພິເສດແລ້ວເດ້. ໂປແບບເລີກໄວນະ. ແມ່ນ ມັນ ບໍ່ ເລີກໄວອີກຕ່າງຫາກ ແຕ່ວ່າບ່າວຕົ້ນຄືຢາກໄດ້ແບບວ່າ ຢາກໄດ້ແບບວ່າ ວັນນີ້ວັນຢຸດລາຊະການນະ ຫັ້ນນະ ວັນຢຸດປະຈຳປີນະ ຢາກໄດ້ຫັ້ນນະ. ບ່າວຕົ້ນຊິບໍ່ໄດ້ຫາງານໃໝ່. ບໍ່ຮູ້ເດ້. ຢາກໄດ້ອີ່ຫຼີເດ້ ຢາກໄດ້ເດ້. ຄືບ່າວຕົ້ນກໍຄິດມາຕະຫຼອດວ່າ ຄືຢາກໄດ້ວັນຢຸດຄືໝູ່ເດ້ຫັ້ນນະ. ເພື່ອຈະໄດ້ແບບວ່າໄປຫາໝູ່ຫາຄູ່. ຄືໄອ້ຕົ້ນນີ້ບໍ່ມີມື້ຢຸດ. ບໍ່ມີມື້ຢຸດ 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 ເຮັດງານຕະຫຼອດ. ຄັນຢຸດກໍຄືບໍ່ໄດ້. ຄືຢຸດກໍຄືເຮົາລານະ ຢຸດກໍຄືບໍ່ໄດ້. ອໍ ເດ້ ຕ້ອງໄດ້ເຮັດຊຸມື້ເນາະ. ຕ້ອງໄດ້ເຮັດທຸກມື້. ແຕ່ເດືອນນີ້ນະວ່າຊິລາແຫຼະ ເດືອນນີ້ ລາແຫຼະເດືອນນີ້. ໄປທ່ຽວບໍ່? ບ່າວຕົ້ນກໍບໍ່ໄປທ່ຽວ ກໍຊິແບບວ່າ ນອນຕື່ນສາຍໆຈັກມື້ໜຶ່ງຫັ້ນນະ ແບບວ່າ ຄືບ່າວຕົ້ນນີ້ຕື່ນເຊົ້າຊຸມື້ເນາະ. ພັກຜ່ອນ ແບບວ່າພັກຜ່ອນແບບ ຄືວ່າຮ່າງກາຍເຮົາເມື່ອຍ ບໍ່ໄດ້ເມື່ອຍ ແຕ່ວ່າສະໝອງເຮົາເມື່ອຍ ໃຈທຳງານທຸກມື້. ອໍ ຄືວ່າເຮົາຢຸດກໍເຮົາຄືພັກຜ່ອນສະໝອງເຮົາພ້ອມ ຄືເຮົາບໍ່ຕ້ອງຄິດຫຍັງ ເຂົ້າໃຈບໍ່? ຄືເຮົາບໍ່ຕ້ອງຄິດຮັບຜິດຊອບງານ ເຮົາບໍ່ຕ້ອງແບບຄິດນຳນາລິກາປຸກຈັ່ງຊີ້ນະ. ອໍ ເອີ ຄືມື້ຢຸດນະ ຄືເຮົາຜ່ອນຄາຍ. ບໍ່ຕ້ອງຊີຣຽສ. ບໍ່ຕ້ອງຊີຣຽສ. ໂອ້ ບໍ່ຕ້ອງວ່າຮັບຜິດຊອບງານຈັ່ງຊັ້ນຈັ່ງຊີ້ ຢາກສົ່ງລູກຄ້າຜູ້ນັ້ນຜູ້ນີ້. ຕ້ອງພັກຜ່ອນຈັກມື້ໜຶ່ງ. ຢາກພັກຜ່ອນ ເຕັມທີ່ເນາະ. ແມ່ນ. ຖາມວ່າຢາກນອນຕື່ນສວາຍບໍ່? ບໍ່ ຄືບ່າວຕົ້ນແບບຢຸດງານ ຄືບ່າວຕົ້ນຕື່ນຄືເກົ່າ ຕີ 4 ຕື່ນລະ. ຕື່ນມາເຮັດຫຍັງລະບັດນີ້? ມັນນອນບໍ່ຫຼັບ. ມັນເຄີຍ ມັນນອນບໍ່ຫຼັບ. ເຄີຍ ເຄີຍຕື່ນເຊົ້າແລ້ວເນາະ. ຄືວ່າຢຸດງານກະເມຍຍັງບໍ່ຕື່ນນະ ເຈົ້າຂອງໄປຕະຫຼາດມາແລ້ວ. ອໍ ເມຍຍັງບໍ່ຕື່ນ. ຄືມັນເຄີຍແບບນັ້ນແລ້ວ ມັນຊິນແລ້ວຫັ້ນນະ. ຄືເມືອບ້ານຄືກັນ ເມືອບ້ານປີໃໝ່ປີຫຍັງເນາະ ພໍ່ເຖົ້າແມ່ເຖົ້າຢູ່ເຮືອນຍັງບໍ່ຕື່ນ ບ່າວຕົ້ນຕື່ນແລ້ວ. ຕື່ນກ່ອນໝູ່ແລ້ວ. ອໍ ຄືເຮົາຊິນແລ້ວເດ້. ຊິນກັບການໃຊ້ຊີວິດຕື່ນເຊົ້າເນາະ. ແມ່ນໆໆ ຊິນຕື່ນເຊົ້າ. ເອົ້າ ທຸກຄົນ ມາເລື່ອງມື້ນີ້ ບ່າວຕົ້ນຊິມາຖາມບ່າວສະໝາຍ. ບ່າວສະໝາຍນີ້ຮຽນຮອດຫ້ອງໃດ ຢູ່ບ້ານເຮົາ? ຮຽນ ບໍ່? ຮຽນຫ້ອງ ປ.1. ປ.1. ປ.1 ຍັງບໍ່ຈົບ. ຂຽນໄດ້ບໍ່? ອ່ານໄດ້ບໍ່? ພາສາບ້ານເຮົາ. ອ່ານກໍບໍ່ຄ່ອຍໄດ້ປານໃດ. ບໍ່ຄ່ອຍໄດ້. ແ ຕ່ວ່າໄດ້ຢູ່ແມ່ນບໍ່? ພໍໄດ້ຢູ່. ຈັກເປີເຊັນ? ເອົາປະມານ 40 ໄປ. 40 ເປີເຊັນ. ອັນນີ້ມັນກໍບໍ່ຍາກເລີຍ ຄຳວ່າ 40 ເປີເຊັນ ເຮົາກໍຕ້ອງພັດທະນາຂຶ້ນ ເຮົາພັດທະນາຂຶ້ນ ວ່າຕົວນີ້ເຮົາອ່ານບໍ່ໄດ້ ເຮົາມາພັດທະນາອີກໜ້ອຍ ເຮົາກໍຊິເປັນນະ ພາສາ. ຄືເຮົານີ້ພໍອ່ານໄດ້ຍ້ອນຫຍັງ ກໍຍ້ອນໂທລະສັບ. ໂລກໂຊຊຽວນີ້ບໍ່? ໂລກໂຊຊຽວ. ແຕ່ວ່າໃຫ້ຂຽນນີ້ ເອົາປາກກາມາຂຽນນີ້ ຂຽນບໍ່ເປັນເດ້. ອໍ ຕອນ ຄືບ່າວສະໝາຍນີ້ຂຽນບໍ່ເປັນ. ແມ່ນ. ອ່ານພໍອອກຢູ່. ອ່ານພໍໄດ້ຢູ່. ອ່ານພໍ ປ.1 ອະ. ພໍໄດ້ຢູ່. ປ.1. ປ.1 ເນາະ ປ.1. ປ.1 ແຕ່ສະໄໝແຕ່ກີ້ພຸ້ນນະ. ທຳມະດາໄດ໋ ປ.1 ແຕ່ກີ້ ໂອເຄໄດ໋. ຍ້ອນໄປກໍສັກ 30 ກວ່າປີທີ່ແລ້ວເນາະ. ແມ່ນ. ຕອນຮຽນ ປ.1 ເນາະ. ຄືວ່າ ປ.1 ແຕ່ກີ້ອະ ມາທຽບໃສ່ ປ.5 ທຸກມື້ນີ້ ໂອເຄ ໂອເຄ ຖືວ່າໄດ້ກັນເລີຍ. ມັນເປັນຫຍັງແຕ່ກີ້ ມັນຄືອັນນັ້ນຊະ? ຄືວ່າຕອນນີ້ການສຶກສາລາວມັນພັດທະນາ ເຂົ້າໃຈຍັງ? ການສຶກສາລາວພັດທະນາ ປ.1 ນະ ຂຽນຊື່ເຈົ້າຂອງຍັງບໍ່ໄດ້ ປ.5 ນີ້ຂຽນຊື່ເຈົ້າຂອງຍັງບໍ່ໄດ້ເລີຍ. ສະແດງວ່າມັນອັບເກຣດຂຶ້ນ ອັບເກຣດ ຄົນອາຍຸຫຼາຍຂຶ້ນ. ແຕ່ກີ້ນັ້ນຄືວ່າ ປ.1 ກໍຂຽນໜັງສືໄດ້ແລ້ວ. ແມ່ນ. ປ.3 ນີ້ຄືບ່າວຕົ້ນນີ້ຂຽນພາສາລາວໄດ້ໝົດແລ້ວ ປ.3. ແຕ່ຕອນນີ້ນະຄືວ່າການສຶກສາບ້ານເຮົານະມັນກ້າວໜ້າ ເຂົ້າໃຈຍັງ? ເຮັດໄດ້ວ່າກ້າວໜ້າ. ກ້າວໜ້າແລ້ວ ປ.5 ຂຽນຊື່ເຈົ້າຂອງຍັງບໍ່ໄດ້ ກໍກ້າວໜ້າແຫຼະແບບນັ້ນ. ກ້າວໜ້າ ອາຍຸຫຼາຍຂຶ້ນນະຄົນນະ ແຕ່ຄວາມຮູ້ນະໜ້ອຍລົງ. ອໍ. ຮູ້ໜ້ອຍລົງ. ຄືແຕ່ກ່ອນນີ້ເຂົ້າໂຮງຮຽນນີ້ຄືວ່າ ປ.1 ຖ້າເຈົ້າສອບບໍ່ໄດ້ ບໍ່ໄດ້ຂຶ້ນຫ້ອງເດ້. ແມ່ນ. ບໍ່ໄດ້ຂຶ້ນ ປ.2 ເດ້. ຄ້າງຢູ່ຫັ້ນແຫຼະ. ຖ້າວ່າ ປ.1 ເຈົ້າສອບບໍ່ໄດ້ 3 ປີ ເຈົ້າຢູ່ຫັ້ນ. ຄືປັດຈຸບັນນີ້ຂຶ້ນເລີຍເນາະ. ຄືອ້າຍບ່າວຕົ້ນນີ້ ອ້າຍບ່າວຕົ້ນນີ້ແບບວ່າສອບບໍ່ໄດ້ເນາະ ອາຍຸແບບ 14 15 ຍັງ ປ.3 ປ.4 ຢູ່ ອາຍຸ 14 15 ແຕ່ເຂົາລຳຄານ ເຂົາເລີຍເອົາຂຶ້ນ ເຂົາລຳຄານ ເຂົາເລີຍເອົາຂຶ້ນ. ແມ່ນ. ຕອນນີ້ ກໄກ່ ຍັງບໍ່ໄດ້ເດ້ ລາວຮຽນຮອດ ປ.5 ກໄກ່ ຍັງບໍ່ໄດ້ເລີຍຕອນນີ້ ເຂົາລຳຄານ ເຂົາເອົາຂຶ້ນໃຫຍ່ກວ່າໝູ່. ໃຫຍ່ກວ່າໝູ່. ເອົ້າ ອັນນັ້ນກໍແຕ່ກີ້ບໍ່ແມ່ນເດ້? ແຕ່ກີ້ ແຕ່ຜູ້ປຶກກໍປຶກອີ່ຫຼີໃດ໋. ປີໃດ ກໍມັນກໍຄືກັນ. ປີໃດກໍຍັງຢູ່ໝ່ອງ ຢູ່ໝ່ອງເກົ່າ. ອັນນັ້ນແຫຼະ ຄືເຂົາວ່າ ມັນກໍຄືກັນ ປັດຈຸບັນນີ້ຄືກັນ ຄົນປຶກ ຄືກັນ. ຊຸມື້ນີ້ມັນຫຼາຍ ເຂົ້າໃຈບໍ່? ປ.5 ຂຽນຊື່ເຈົ້າຂອງບໍ່ໄດ້ ມັນຫຼາຍ. ອໍ ເມື່ອກ່ອນມັນໜ້ອຍ. ແຕ່ເມື່ອກ່ອນມັນໜ້ອຍໃດ໋. ອໍ ກ່ອນມັນໜ້ອຍ. ຄືເມື່ອກ່ອນ ປີໜຶ່ງຊິມີຄົນຢູ່ຫ້ອງເກົ່າປະມານສອງຄົນສາມຄົນ ສອບບໍ່ໄດ້ ເຂົ້າໃຈບໍ່? ບໍ່ໄດ້ຂຶ້ນເດ້ ສອບບໍ່ໄດ້ແຕ່ກ່ອນ. ນັ້ນແຫຼະ ຄົນແຕ່ເກົ່າມັນບໍ່ສະຫຼາດ. ຄືທຸກມື້ນີ້ ເຫັນບໍ່? ດຽວ ຄົນແຕ່ເກົ່າບໍ່ສະຫຼາດເດ້. ເປັນຫຍັງບໍ່ສະຫຼາດ? ເອົ້າ ບໍ່ສະຫຼາດແລ້ວບໍ່ໄດ້ຂຶ້ນ. ຄົນປັດຈຸບັນນີ້ອັບເກຣດ ຄືຕົ້ນວ່າ ແລ້ວໄດ້ຂຶ້ນເລີຍ. ຄືອັບເກຣດຊຸມື້ນີ້ ຖາມວ່າການສຶກສາບ້ານເຮົາທຸກມື້ກັບແຕ່ກ່ອນ ຕົວໃດດີກວ່າ? ຄືແຕ່ກ່ອນດີກວ່າ. ດີກວ່ານະ. ແຕ່ກວ່າແນ່ນອນ. ຄືວ່າທຸກມື້ນີ້ສອບບໍ່ໄດ້ກໍຄືຂຶ້ນ ຈາກ ມ.1 ກັບ ມ.2 ສອບບໍ່ໄດ້ກໍຢ່າ ຜ່ານ. ແຕ່ກ່ອນນີ້ ໂອ້ ບໍ່ໄດ້ ບໍ່ໄດ້ເລີຍ. ເທົ່າໃດທຸກມື້ນີ້ເນາະ ມ.6 ນີ້ນະ ມ.6 ທຸກມື້ນີ້ນະ ຢູ່ລາວບ້ານເຮົານະ ສູ້ ມ.ຕົ້ນ ບໍ່ໄດ້ ສູ້ບໍ່ໄດ້ ສູ້ ມ.2 ບໍ່ໄດ້. ອໍ ຄືອ້າຍນີ້ ມ.2. ແມ່ນ. ຈົບ ມ.2 ບໍ່? ມ.2 ບໍ່ໄດ້. ແຕ່ ມ.2 ກໍລຸ້ນເກົ່າເນາະ ລຸ້ນແຕ່ກີ້ເນາະ. ລຸ້ນເກົ່າ ແມ່ນໆໆ ມ.2 ກ່ອນໂອເຄຢູ່. ຄືສະໄໝກ່ອນກັບສະໄໝນີ້ກໍແຕກຕ່າງກັນເນາະ ຖືວ່າ. ແຕ່ກ່ອນເດີ ແຕ່ກ່ອນຄືຢູ່ໂຮງຮຽນບ້ານບ່າວຕົ້ນນີ້ ບ້ານບ່າວຕົ້ນເປັນບ້ານໃຫຍ່ເນາະ ບ່າວຕົ້ນບໍ່ໄດ້ເຄີຍຮຽນພາສາອັງກິດເນາະ. ນີ້ກໍຄືແບບວ່າຊີວິດຂອງເຮົາເນາະ ແບບຮຽນຢູ່ໃນບ້ານເຮົາກໍຄືບໍ່ມີຄອມພິວເຕີເລີຍເນາະ. ບໍ່ຮູ້ວ່າບ້ານເຮົາພັດທະນາບໍ່ ຫຼືຈັ່ງໃດນະ ບໍ່ມີຄອມພິວເຕີອະ ຕອນຮຽນນະ. ຄືຢູ່ໃນໂຮງຮຽນຕອນນີ້ປີ 2025 ບ້ານບ່າວຕົ້ນຍັງບໍ່ມີເດ້ຄອມພິວເຕີ. ຍັງບໍ່ມີເນາະ. ຍັງບໍ່ມີ. ຄືເຫັນເພິ່ນຜູ້ຫຼັກຜູ້ໃຫຍ່ເພິ່ນໄປແຈກມື້ວານ ຜູ້ຫຼັກຜູ້ໃຫຍ່ເພິ່ນຢູ່ໃນລາວແດ່ ແລ້ວກະພີ່ນ້ອງທາງຝັ່ງໄທແດ່ ເປັນກຸ່ມໄປແຈກນະ ຄອມພິວເຕີ 20 ກວ່າໜ່ວຍ. ອໍ ໄປແຈກໃນໂຮງຮຽນບ້ານບ່າວຕົ້ນເນາະ. ຕ້ອງເອົາຈາກຂອງໄທນີ້ໄປແຈກ. ບໍ່ ມີພີ່ນ້ອງໄທເພິ່ນໄປແຈກ ພີ່ນ້ອງໄທເພິ່ນໄປແຈກ. ອໍ ແລ້ວກະ ຄືຜູ້ໃຫຍ່ໃຈດີເພິ່ນໄປແຈກເນາະ. ແມ່ນໆໆ ຄືເພິ່ນແຈກຄອມພິວເຕີ ເພິ່ນໃຫ້ເບິ່ງກ່ອນ. ຈັ່ງຊິແບບວ່າ ຈັ່ງຊິທັນສະໄໝຂຶ້ນໄປອີກເນາະ. ແມ່ນ ເດັກນ້ອຍມັນກະຮຽນຫຼາຍໆສິ່ງຫຼາຍໆຢ່າງ ມັນກະຮຽນຜ່ານຄອມພິວເຕີກະໂອເຄຢູ່ນະ. ກໍພັດທະນາສະໝອງໄປນຳ. ແນ່ນອນຢູ່ແລ້ວເນາະ ເທັກໂນໂລຢີມັນຕ້ອງຕາມໃຫ້ທັນນະ. ຂ້ອຍວ່າຊຸມື້ນີ້ເດັກນ້ອຍກໍຊິເລີ່ມເກັ່ງແລ້ວເດ້ ເພາະວ່າຢູ່ແຖວບ້ານເຮົາໃຊ້ຫຼິ້ນໂທລະສັບ ເລີ່ມເປັນໝົດແລ້ວ. ມັນກໍຄົນ ໂທລະສັບນີ້ບໍ່ໄດ້ໝາຍຄວາມວ່າເກັ່ງນະ. ຢ່າມັນເກັ່ງແຕ່ໂທລະສັບອະ. ນີ້ເນາະ ອັນນີ້ຄືເຂົາໄປແຈກຄອມພິວເຕີຢູ່ບ້ານບ່າວຕົ້ນເນາະ ຄືພີ່ນ້ອງໄທນີ້ໄປແຈກ ພີ່ນ້ອງໄທໄປແຈກບ້ານບ່າວຕົ້ນ ຄອມພິວເຕີເອເຊີນະ ແຕ່ເປັນມືສອງ. ອໍ ເອເຊີມືສອງ. ແມ່ນໆໆ ກໍດີເນາະທຸກຄົນ ດີໆໆ ກໍມີແບບວ່າເພິ່ນກໍຕ້ອນຮັບບາສີສູ່ຂວັນອີກໄດ໋ທຸກຄົນ ໄປແຈກຄອມພິວເຕີ. ອໍ ບາສີສູ່ຂວັນນີ້. ເນາະ. ຄືຜູ້ໃຫຍ່ບ້ານເພິ່ນເອົາລົງມື້ວານນີ້ທຸກຄົນ. ອັນນີ້ເປັນຂອງຄົນໄທເລີຍນະ ທີ່ໄປມອບ. ເປັນກຸ່ມນັກທຸລະກິດໄທລາວ ເພິ່ນໄປແຈກ. ອໍ ກໍຄືເພິ່ນປະສານງານກັນລະຫວ່າງໄທກັບລາວ. ແມ່ນ. ນີ້ຄືໂຮງຮຽນບ້ານບ່າວຕົ້ນນະ ໝູ່ບ້ານບ່າວຕົ້ນເປັນໝູ່ບ້ານໃຫຍ່ເດ້. ອໍ. ເອີ ໝູ່ບ້ານໃຫຍ່. ອັນນີ້ກໍຄືຜູ້ໃຫຍ່ບ້ານ ສຽງຜູ້ໃຫຍ່ບ້ານທຸກຄົນເອີຍ. ຜູ້ໃຫຍ່ບ້ານເພິ່ນກໍເຄີຍມາທຳງານໃນປະເທດໄທແຫຼະ ຕອນນີ້ເພິ່ນເປັນຜູ້ໃຫຍ່ບ້ານແລ້ວ. ຕໍ່ໄປກໍບ່າວຍອດແຫຼະເປັນຜູ້ໃຫຍ່ບ້ານ. ເອົາອີກແລ້ວ ວົນມາບ່າວຍອດອີກແລ້ວ. ບ່າວຍອດແລ້ວຊິເປັນຜູ້ໃຫຍ່ບ້ານຕໍ່ໄປກະ. ບ່າວຍອດໃຫ້ບ່າວຕົ້ນແຫຼະເປັນຜູ້ໃຫຍ່ບ້ານ. ບ່າວຕົ້ນເປັນຜູ້ໃຫຍ່ບ້ານບໍ່ໄດ້ດອກ. ເປັນຫຍັງ? ເຂົາບໍ່ເອົາ ມັນຄວາມຄິດມັນຕ່າງກັນ ເຂົາບໍ່ເອົາ. ຄືວ່າຊິຕ່າງ? ຕ່າງແລ້ວ ເຮົາໄປເຮັດ ເຮົາຄິດແບບໜຶ່ງ ເຂົາຄິດແບບໜຶ່ງ. ອໍ ມັນຕ້ອງແບບ ຖ້າເປັນຜູ້ໃຫຍ່ບ້ານມັນກໍຕ້ອງຍອມໆແນວໃດ ລຽຂາລຽແຂ້ງແນວໃດ. ບໍ່? ຄືເຮົາພັດບໍ່ມັກເລຍ ມັນແນວຄິດຂອງເຮົາເອງ ມັນເປັນບໍ່ໄດ້ເນາະ. ຄັນເລຍກໍ ຄັນບ່າວຍອດເປັນ ບ່າວຍອດເລຍກໍຊິໃຊ້ລີ້ນປອມ ມັນຈະບໍ່ຍາກ. ເອົ້າເນາະ ທຸກຄົນ ນີ້ກໍຄືວັນຢຸດພັກຜ່ອນນະ ມາເຈີໜ້າເຈີຕາກັນ ແລ້ວກໍຖາມໄປເລື້ອຍເປື່ອຍເນາະ ບໍ່ມີສາລະຫຍັງດອກຄລິບນີ້ເນາະ. ຄືວ່າມົ້ວຊົ່ວກໍວ່າໄດ້. ມົ້ວຊົ່ວກໍວ່າໄດ້ເນາະ ຄືແບບ ເອົາ ນີ້ຄລິບໜ້ານີ້ຊິໃຫ້ບ່າວຕົ້ນນີ້ເຈາະເລິກບ່າວສົມໝາຍ ເພາະວ່າໜຶ່ງກໍຄືຄລິບແລກເນາະ ທີ່ທາງບ່າວຕົ້ນກັບບ່າວສົມໝາຍນີ້ນະ ອອກຊ່ອງກັນ ແຕ່ນີ້ບ່າວສົມໝາຍບໍ່ໄດ້ເວົ້າເລີຍນີ້. ແມ່ນ. ຄລິບໜ້າຊິໃຫ້ບ່າວຕົ້ນນີ້ເຈາະເລິກບ່າວສົມໝາຍໃນເລື່ອງລາວທຳງານນີ້ ເພາະວ່າມັນຍັງບໍ່ລະອຽດນະ ສຳພາດລາວ ງານລາວນະ ເຮົາພັດໄປເວົ້າເລື່ອງໂຮງຮຽນ ເວົ້າເລື່ອງນູ້ນເລື່ອງນີ້ ແລ້ວເວົ້າເລື່ອງຜູ້ໃຫຍ່ບ້ານ. ກໍບໍ່ມີສາລະ ຢ່າວ່າຄລິບນີ້ບໍ່ມີສາລະ. ເອີ ເອົາ ໄປເລື້ອຍ ໆ ຄລິບໜ້ານີ້ ໃນຄລິບນີ້ ຫຼັງຈາກຈົບຄລິບນີ້ເນາະ ເອົາຄລິບໜ້າ ຢາກໃຫ້ສຳພາດບ່າວສົມໝາຍເລື່ອງທຳງານນີ້ ປະທັບໃຈບໍ່ ແລ້ວກໍຄືຄັກແທ້ງານເພິ່ນ ຄືງານຂ້າລາຊະການ ເຮົາພັດຂ້າມມາເລື່ອງອື່ນ ເລື່ອງການສຶກສາເລີຍນະ. ເອົາ ສຳລັບຄລິບນີ້ ສຳລັບຄລິບນີ້ເນາະທຸກຄົນ ພວກເຮົາສາມຄົນກໍຊິກ່າວຄຳວ່າ ສະຫວັດດີຄັບຜົມ. ສະຫວັດດີຄັບ. ສະຫວັດດີຄັບຜົມ ສະຫວັດດີຄັບ.